ພີ່ນ້ອງເນາະ. ທຳອິດວ່າຊິເມືອ ແລ້ວກໍບໍ່ໄດ້ເມືອເນາະ ພໍດີເຫັນນ້ອງສາວເພິ່ນຍັງບໍ່ທັນກິນເຂົ້າ ກໍເລີຍວ່າເອົາປາກະປ໋ອງກັບມາມ່າເນາະ ມາໃຫ້ນ້ອງເພິ່ນກິນ. ເພິ່ນວ່າເພິ່ນບໍ່ເຄີຍກິນ ຄັ້ງແລກທີ່ເພິ່ນເຄີຍກິນແບບນີ້ເນາະ. ກິນຄັ້ງແລກເລີຍ. ກິນຫຼາຍໆເດີ. ແຊບບໍ່? ແຊບ. ຄັນແຊບລະກິນຫຼາຍໆເດ້. ຢ່າຈ້ຳແປະຈ້ຳແປະເດ້ເນາະ. ນີ້ພີ່ນ້ອງ ສາວງາມບ້ານປ່າ ສາວບ້ານປ່າຂາດອນ. ຈັກໜ້ອຍຕອນແລງໆມາອີກ ມາຫາເພິ່ນອີກເທື່ອໜຶ່ງ. ຕອນນີ້ໃຫ້ເພິ່ນກິນເຂົ້າໃຫ້ມີແຮງກ່ອນຕອນນີ້ເນາະ. ຕອນແລງໆເຮົາປ່ຽນເມນູອາຫານພີ່ນ້ອງ ກ່ອນເພິ່ນຈະໄດ້ເດີນທາງໄປນະຄອນຫຼວງວຽງຈັນພີ່ນ້ອງເນາະ ໄປຫາເງິນຫາຄຳ. ອາຫານກິນຢູ່ວຽງ ໄປທຳງານກິນອີ່ຫຍັງ? ກິນປາກະປ໋ອງນີ້ລະ. ກັບກິນຜັກກາດ ເຂົາເຈົ້າພາກິນ. ກິນຜັກກາດ ປາກະປ໋ອງ. ໂດຍ. ມາມ່າໄປຊັ້ນແຫຼະເນາະ. ແມ່ນ. ກິນມາມ່າປາກະປ໋ອງພີ່ນ້ອງເອີຍ ຕາມວິຖີຊີວິດຊາວບ້ານປ່າ. ກິນໃຫ້ໝົດເດ້ ຈົນມັນໄຂ່ລະກິນບໍ່ໝົດເດ້ນັ້ນເດ້. ກິນໝົດຢູ່ບໍ່? ຮະ? ກິນໝົດຢູ່. ໝົດບໍ່? ໃຫ້ໝົດເດີ. ເນາະ ເຂົ້າຂາວສາວງາມ ສາວລາວບ້ານປ່າ ພາມາແວະມາວຽນພີ່ນ້ອງ. ໂອ້ຍ ເນາະ ມາເຈີນ້ອງເພິ່ນຕອນນ້ອງເພິ່ນຊິໄປທຳງານ ກໍເລີຍຖ່າຍເອົາບັນຍາກາດໄວ້ຫຼາຍໆເນາະ ເພື່ອໃຜຄິດຮອດຄິດເຖິງ. ໄປດົນບໍ່? 3 ເດືອນ. 3 ເດືອນ. ໂອ້ ເນາະ ອົດເອົາເດີ FC ເດີ 3 ເດືອນເພິ່ນຊິກັບມາ ແລ້ວເຮົາຈຶ່ງມາຕາມຕິດວິຖີຊີວິດນ້ອງໃໝ່ອີກເນາະ. ຊິເດີນທາງໄປ 3 ເດືອນພີ່ນ້ອງ ເພື່ອຈະໄປຫາເງິນ. ເອົາ ກິນອີ່ຫຼ້າ ກິນ ກິນ ບໍ່ຕ້ອງອາຍອ້າຍ. ເພິ່ນກິນເຂົ້າກິນນ້ຳນີ້ແບບ ລັກສະນະແບບສາວໃນເມືອງ ຄົນຜູ້ດີກິນຫັ້ນນະ ແບບກິນຮູ້ຈັກ ມີມາລະຍາດເນາະ ມີກາລະເທສະ ເພິ່ນກິນ. ຄັນໄປຢູ່ໃນເມືອງອີ່ຫຼ້ານີ້ ເຂົາບໍ່ຮູ້ເລີຍເດ້ ເຈົ້າຢູ່ຊົນນະບົດໄດ໋ນີ້. ເຂົາວ່າເຈົ້າເປັນສາວໃນເມືອງແລ້ວເດນີ້. ເອົາ ສົດດີລະ ມັນເລີ່ມໄຂ່ແລ້ວນີ້. ມັນຕັກ. ໂຫ ພີ່ນ້ອງ ຕັດໆເລີຍ. ກິນ ຕ້ອງແມ່ນໄມ້ທູ່ເນາະ. ລອງໃຫ້ນ້ອງມັນກິນກ່ອນ. ເປັນແນວໃດ? ແຊບ. ເສັ້ນເຂົ້າປຸ້ນນີ້ກັບເສັ້ນໝີ່ນີ້ ໂຕໃດແຊບ? ເສັ້ນອັນນີ້ແຫຼະແຊບ. ເສັ້ນນີ້ບໍ່? ແມ່ນ. ມັນກິນງ່າຍ ອ້າຍວ່າໂຕນີ້ມັນບໍ່ຂິວ.